ສະບາຍດີພີ່ນ້ອງ ເຊົ້າວັນອັງຄານເດີພີ່ນ້ອງເດີ ນີ້ເດີ. ປັດຈຸບັນນີ້ແມ່ນເວລາ 8 ນາລິກາ ວັນທີ 27 ມົກກະລາຄົມ. ການຄາດຄະເນຂອງວິທະຍຸໂທລະທັດກໍຜິດພາດເດີພີ່ນ້ອງ ຂອບໃຈຫຼາຍໆ ວ່າຊັ້ນຊະ ໂຊກດີເນາະ. ເພິ່ນບອກວ່າເຂດນີ້ ເຂດລຸງທະວັນຢູ່ນີ້ ມັນຊິຕົກເຖິງ 2 ຕີນ 2 ຟິດນະ. ບັດໃນທີ່ສຸດກໍບໍ່ເຖິງປານນັ້ນດອກ. ບ່ອນດຽວນີ້ກໍລຸງທະວັນເຂົ້າໃຈວ່າໝ່ອງອັນ 6 ນິ້ວເທົ່ານັ້ນລະ ເຄິ່ງຕີນເນາະພີ່ນ້ອງເນາະ ຫຼືວ່າເຄິ່ງຟຸດ 6 ນິ້ວ. ມີແຕ່ອາກາດເທົ່ານັ້ນມັນໜາວ. ປັດຈຸບັນນີ້ແມ່ນ 20 ອົງສາຟາເຣນໄຮດ. ອີກບໍ່ດົນນີ້ກໍລຸງທະວັນຊິລົງໄປກວາດອອກ ເບິ່ງອີກຈັກຊົ່ວໂມງວ່າຈັ່ງຊັ້ນຊະ. ລົດບັສລົດເມກໍບໍ່ທັນມີດອກເດີ ໝາຍຄວາມວ່າເຈົ້າແຂກເພິ່ນບໍ່ທັນໃຫ້ແລ່ນນະ. ເອົາ ມີຄັນນີ້ມາອີກແລ້ວ ເພິ່ນຊິໄປໃສ ເພິ່ນຫິວເຂົ້າບໍ່? ຊິໄປຕະຫຼາດບໍ່? ຕະຫຼາດກໍປິດຫັ້ນລະ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ.